ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບຮັບຊົມກ່ຽວກັບບັນຍາກາດຍາມແລງທີ່ມີສີສັນໃນຍາມຄ່ຳແລງ, ໂດຍສະເພາະແມ່ນຊາວໜຸ່ມແມ່ນຈະພາກັນອອກມາຕາມແຄມແມ່ນ້ຳຂອງ ເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງເປັນຈຸດໄຮໄລໜຶ່ງທີ່ມີການສ້າງຕາຝັ່ງເຈື່ອນທີ່ຫາກະສຳເລັດ ແລະ ກໍມີຄວາມງົດງາມ, ເປັນຈຸດດຶງດູດໃຫ້ກັບພໍ່ແມ່ປະຊາຊົນ ແລະ ຊາວໜຸ່ມທີ່ຜູ້ຫຼົງໄຫຼກ່ຽວກັບເບິ່ງຕາເວັນຕົກດິນ ແລະ ບັນຍາກາດຍາມແລງ. ມີໄວໜຸ່ມຫຼາຍຄົນໄດ້ພາກັນມາຍ່າງອອກກຳລັງກາຍ, ພາກັນມາຕັ້ງໂຕະຕາມແຄມແມ່ນ້ຳຂອງ ເພື່ອຊົມວິວຕາເວັນຕົກດິນ ແລະ ຢິບນ້ຳເຢັນໆກັບບັນຍາກາດພັດຕາມຝັ່ງ ແລະ ກໍສຽງລົມໄປມາ, ເຊິ່ງເປັນຈຸດໄຮໄລໜຶ່ງທີ່ໃຫ້ຊາວໜຸ່ມເຍົາວະຊົນ ພໍ່ແມ່ປະຊາຊົນມາພັກຜ່ອນຫຼັງຈາກເລີກວຽກແລ້ວ ຕາມແຄມແມ່ນ້ຳຂອງເມືອງປາກຊັນ ແຂວງບໍລິຄຳໄຊ. ນີ້ກໍເປັນຈຸດໜຶ່ງ ເປັນຈຸດພັກຜ່ອນຂອງຫຼາຍຄົນ ຫຼັງຈາກເລີກວຽກງານ ຫຼືວ່າເລີກໂຮງຮຽນມາແລ້ວ, ເຂົາເຈົ້າກໍຈະມານັ່ງດື່ມນ້ຳເຢັນໆ ແລະ ອາຫານແຊບໆ, ເຊິ່ງອາຫານກໍມີຫຼາກຫຼາຍໃຫ້ທຸກຄົນໄດ້ເລືອກ ຫຼື ທຸກຄົນໄດ້ນັ່ງດື່ມກັນ ຫຼືວ່າເປັນບັນຍາກາດສ້າງມິດຕະພາບ ຄວາມງົດງາມຕາມແຄມແມ່ນ້ຳຂອງ, ເຊິ່ງບັນຍາກາດນັ້ນກໍເຫັນຫຼາກຫຼາຍທີ່ເຮັດໃຫ້ທຸກຄົນມີຄວາມສົນໃຈ ແລະ ມັກບັນຍາກາດໃນຍາມຄ່ຳແລງ ແລະ ເປັນສິ່ງທີ່ຄົນສົນໃຈເບິ່ງອີກອັນໜຶ່ງກໍແມ່ນການຂີ່ເຈັດສະກີຢູ່ຕາມແມ່ນ້ຳຂອງ. ນີ້ກໍຖືໄດ້ວ່າເປັນຈຸດແລນມາກໜຶ່ງ. ເວລາໃຜໄດ້ມາທ່ຽວເມືອງປາກຊັນ ແຂວງບໍລິຄຳໄຊ ຢ່າລືມມາຈຸດນີ້, ຈຸດແຄມຂອງ ທີ່ຝັ່ງນັ້ນກໍຈະພົບເຫັນອີກຝັ່ງໜຶ່ງຂອງປະເທດໄທ, ເປັນຈຸດທີ່ມີຄວາມງົດງາມ ແລະ ຂ້າມໄປມາຫາສູ່ກັນລະຫວ່າງສອງອ້າຍນ້ອງລາວໄທ. ນີ້ກໍເປັນບັນຍາກາດທີ່ທຸກຄົນມາຍ່າງເລາະ ຫຼື ມານັ່ງຊິວໆກັບບັນຍາກາດໃນຍາມຕາເວັນຕົກດິນ, ເຊິ່ງເຕັມໄປດ້ວຍມີແຕ່ຄວາມງົດງາມ ແລະ ທຳມະຊາດ. So this clip will make you enjoy for see the sunset and see the lifestyle, slow life. The young people very interested to this landmark for let them feel happy with the new to the people to enjoy in the sunset and sit together, drink waters, drink beers and food, good view. So almost atmosphere is very good and happiness for they talk together and sharing experience during the what sunset and the weather is quite good in the evening time. Mostly for young people very interested to walk around, drink and eat things around that. When you come to Bolikhamsai, don't forget this landmark is very highlight and very good view. Enjoy. Almost is very interested to walk around and sit and drink and talk generally in the another topic or issue. So it's very interesting for young people in here. ສະຖານທີ່ນີ້ກໍເປັນສະຖານທີ່ໜຶ່ງທີ່ມີຄວາມສຳຄັນ, ເປັນແລນມາກທີ່ເຮັດໃຫ້ພໍ່ແມ່ປະຊາຊົນ ແລະ ຊາວໜຸ່ມເຍົາວະຊົນມາອອກກຳລັງກາຍ ແລະ ກໍມານັ່ງຊິວໆເບິ່ງບັນຍາກາດ ແລະ ກິນອາຫານ, ດື່ມນ້ຳ ແລະ ກໍຊົມວິວ, ເຊິ່ງເປັນບັນຍາກາດທີ່ດີຫຼາຍ, ເຮັດໃຫ້ທຸກຄົນໄດ້ປ່ຽນວິຖີຊີວິດອັນໜຶ່ງ ຈາກຢູ່ແຕ່ເຮືອນໃນຍາມແລງ ກໍຫັນມາອອກຈາກເຮືອນຍາມແລງເພື່ອຊົມວິວບັນຍາກາດ ແລ້ວກໍກິນອາຫານ ແລະ ດື່ມນ້ຳແບບສະບາຍໆ. ຖືວ່ານີ້ກໍເປັນການປ່ຽນແປງອັນໜຶ່ງຂອງຊາວໜຸ່ມ ແລະ ກໍຂອງພໍ່ແມ່ປະຊາຊົນຕາມແຄມແມ່ນ້ຳຂອງເມືອງປາກຊັນ ແຂວງບໍລິຄຳໄຊ ກໍໄດ້ອອກມາບ້ານເພື່ອມາຊົມວິວ ມາກິນອາຫານເປັນຄອບຄົວ ຫຼື ເປັນແບບໝູ່ຄູ່, ເຊິ່ງບັນຍາກາດກໍຊ່ວຍໃຫ້ທຸກຄົນມີຄວາມສຸກໃນການກິນ ໃນການດື່ມ ໂດຍການຊົມວິວ. ຖືວ່ານີ້ກໍເປັນບັນຍາກາດໜຶ່ງທີ່ເຮັດໃຫ້ທຸກຄົນໄດ້ມີຄວາມເບີກບານມ່ວນຊື່ນ. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະສ້າງຄວາມກະຕຸ້ນ ຫຼື ສ້າງຄວາມສົນໃຈໃຫ້ກັບຜູ້ທີ່ສົນໃຈທີ່ຢາກມາທ່ຽວບໍລິຄຳໄຊ, ໂດຍສະເພາະແມ່ນເມືອງປາກຊັນ ຢູ່ແຄມຂອງ ເປັນຈຸດໜຶ່ງທີ່ມີຄວາມສະບາຍໃຈ ແລະ ເບິ່ງຕາເວັນງາມ ແລະ ເບິ່ງວິວທີ່ມີຄວາມງົດງາມສອງຟາກຂອງລະຫວ່າງລາວ ແລະ ໄທ. ຂໍຂອບໃຈ.